ສະບາຍດີ, ມື້ນີ້ຈະມາແນະນຳເທັກນິກການຂຽນບົດແນວໃດໃຫ້ງ່າຍຂຶ້ນ. ອາດຈະເອົາໄປປະຍຸກໃຊ້ງານກັບເລື່ອງເອກະສານອື່ນກໍໄດ້, ແຕ່ວ່າຄລິບນີ້ຕັ້ງໃຈເຮັດມາເອົາໃຈນັກສຶກສາທຸກຄົນທີ່ກຳລັງຂຽນບົດກັນຢູ່. ໃນຟໍແມັດຂອງການຂຽນບົດຈະມີຄື ໜຶ່ງ ພາສາລາວເປັນພາສາລັດໂອທີ, ພາສາອັງກິດກັບຕົວເລກເປັນ Times New Roman ແມ່ນບໍ່? ຂ້ອຍຈະມາແນະນຳວິທີການປ່ຽນແບບອັດຕະໂນມັດບາດດຽວເລີຍ, ບໍ່ຕ້ອງມານັ່ງປ່ຽນຄືນໄປຄືນມາໃຫ້ມັນຫຍຸ້ງຍາກ, ບາດດຽວແລ້ວໝົດເລີຍ. ແລະ ວິທີທີສອງກໍຄືການໃສ່ສາລະບານໂອໂຕ້. ສາລະບານໂອໂຕ້ໃນທີ່ນີ້ຄິດວ່າຫຼາຍຄົນໜ້າຈະຮູ້ແລ້ວວ່າເຮັດແນວໃດ. ນັ້ນກໍຄືການ ນີ້ ເຫັນບໍ່? ການມາກຫົວຂໍ້ໄວ້ວ່າໂຕນີ້ເປັນ heading 2, ໂຕນີ້ເປັນ heading 3, ໂຕນີ້ເປັນ heading 1 ແບບນີ້ຫັ້ນນະ. ເວລາທີ່ເຮົາໄປຈັດສາລະບານໂອໂຕ້ ມັນກໍຈະລຽນກັນແບບນີ້. ນີ້ ມັນຈະລຽນຕາມລຳດັບ heading. ນີ້ heading 1 ກໍຈະຍື່ນອອກມາໜ້ອຍໜຶ່ງ, heading 2 ກໍຈະຫຼຸບເຂົ້າໄປ, heading 3 ກໍຈະຫຼຸບເຂົ້າໄປອີກແບບນີ້. ແຕ່ທຸກເທື່ອທີ່ເຮົາຈະມາໃສ່ heading ແນວນີ້ນະ ເຮົາຕ້ອງມານັ່ງປ່ຽນສີຄືນ, ປ່ຽນຟອນຄືນ ທຸກເທື່ອເລີຍ, ຕ້ອງມາຄລິກເລືອກ ປ່ຽນສີ ປ່ຽນຟອນ. ແລ້ວບັດນີ້ມາ ຫົວຂໍ້ຂອງເຮົາມັນຫຼາຍເຕີບອະ. ດຽວຂ້ອຍຈະມາແນະນຳວິທີແນວໃດທີ່ແບບວ່າງ່າຍໆ, ຄລິກໃສ່ໄດ້ເລີຍ ໂດຍທີ່ບໍ່ຕ້ອງມານັ່ງປ່ຽນຫຼາຍຂັ້ນຕອນ, ລົດການເຮັດວຽກໄປຫຼາຍເຕີບ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ, ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລ້ວຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ເທັກນິກທີໜຶ່ງ ປ່ຽນຟອນພາສາລັດໂອທີກັບ Times New Roman ແບບອັດຕະໂນມັດ. ວິທີນີ້ເນື່ອງຈາກວ່າເປັນການເຮັດທີດຽວແລ້ວແລ້ວໝົດເລີຍແມ່ນບໍ່? ໝາຍຄວາມວ່າເອກະສານ ຫຼືວ່າບົດຂອງເຈົ້າຕ້ອງພິມແລ້ວໝົດແລ້ວ, ຮຽບຮ້ອຍໝົດແລ້ວ ຈຶ່ງມາປ່ຽນບາດດຽວ. ຄືຕົວຢ່າງຂອງຂ້ອຍມີທັງໝົດ 27 ໜ້ານີ້. ຂ້ອຍຈະເລືອກຂໍ້ມູນທັງໝົດໂດຍການກົດປຸ່ມ Control ກັບ A ພ້ອມກັນ, ເປັນການເລືອກຂໍ້ມູນທັງໝົດເນາະ, ຕັ້ງແຕ່ໜ້າທີໜຶ່ງຈຳໜ້າສຸດທ້າຍເລີຍ, ວິທີນີ້. ຈາກນັ້ນໃຫ້ເຮົາໄປທີ່ຟອນ, ເລືອກປ່ຽນເປັນ Times New Roman ກ່ອນ. ສາເຫດທີ່ເຮົາເລືອກປ່ຽນເປັນ Times New Roman ເພາະວ່າເຮົາຈະໃຊ້ຄຳສັ່ງ Replace ໃນການປ່ຽນ, ກໍເລີຍຕ້ອງໄດ້ແຍກຟອນໃຫ້ມັນກ່ອນ. ປ່ຽນເປັນ Times New Roman ກໍຈະໄດ້ເປັນແບບນີ້. Times New Roman ບໍ່ອ່ານພາສາລາວ, ຈຶ່ງເຮັດໃຫ້ພາສາອັງກິດກັບຕົວເລກຈະເປັນຟອນ Times New Roman ເພາະມັນອ່ານແຕ່ພາສາອັງກິດ. ພໍເປັນພາສາລາວປຶບ ມັນບໍ່ອ່ານ, ກໍຈະກາຍເປັນດອກຈຳປາແບບອັດຕະໂນມັດ ຫຼື ຂອງຜູ້ອື່ນອາດຈະບໍ່ແມ່ນດອກຈຳປາກໍໄດ້, ແລ້ວແຕ່ຟອນທີ່ເຈົ້າຕັ້ງ ວ່າຟອນພື້ນ ເພິ່ນວ່າຟອນເລີ່ມຕົ້ນນະ ເປັນຟອນຫຍັງ. ດອກຈຳປາແບບນີ້ ເປັນສອງຟອນແຍກກັນແລ້ວແມ່ນບໍ່? ພາສາລາວເປັນດອກຈຳປາ, ສ່ວນທີ່ເຫຼືອກໍຈະເປັນ Times New Roman. ຈາກນັ້ນໃຫ້ເຮົາໄປທີ່ປຸ່ມ Replace ຄລິກເຂົ້າໄປ. ປຸ່ມນີ້ເຮົາຈະໃຊ້ໃນການແທນທີ່. ມັນມີອີກເທັກໜຶ່ງ ຂ້ອຍກໍລືມເອົາມາແຊໃຫ້ຟັງ, ກໍຄືການແປງບົດ. ດຽວຄລິບໜ້າຈະມາເຮັດໃຫ້. ເຮົາຈະໄດ້ແບບນີ້, ທຳອິດຈະໄດ້ແບບນີ້ກ່ອນ. ຊ່ອງທີໜຶ່ງ, ຂ້ອຍລືມລົບຕົວນີ້ຖິ້ມ. ຊ່ອງທີໜຶ່ງ ຕົວນີ້ໃຫ້ເຮົາຄລິກໃສ່ More ແລ້ວມາທີ່ Format ມາທີ່ Font. ຕະກີ້ຂ້ອຍເຮັດເທື່ອໜຶ່ງແລ້ວ ລືມລົບອອກ. ກົດໃສ່ Font ບ່ອນນີ້ກ່ອນ. ໃນສ່ວນນີ້ ນີ້ ບລັອກນີ້ເລີຍ ຈະເຫັນເຄເຊີຂອງເຮົາໄປກະພິບກະພິບຢູ່ບ່ອນນັ້ນດອກ. ໃຫ້ເຮົາເລືອກດອກຈຳປາ ເພາະວ່າມັນເປັນບລັອກ Find What. Find What ກໍຄືໃຫ້ຊອກຫາຫຍັງ, ເຮົາຊອກຫາຟອນດອກຈຳປາແບບນີ້ ແລ້ວເຮົາກໍກົດໂອເຄ. ນີ້ມັນຈະຂຶ້ນຄຳວ່າຟອນດອກຈຳປາແບບນີ້. ກົດໃສ່ບລັອກທີສອງ. ບລັອກທີສອງຂອງແຕ່ລະຄົນບ່ອນນີ້ຈະບໍ່ມີເທື່ອເດີ, ຄືຂ້ອຍເວົ້າໄປກີ້ນີ້ວ່າຂ້ອຍລືມລົບອອກຊື່ໆ. ຈາກນັ້ນມາທີ່ Format ຄືເກົ່າ, ເລືອກ Font ຄືເກົ່າ, ແລ້ວມັນກໍຈະກະພິບຢູ່ບ່ອນນີ້ຄືເກົ່າແມ່ນບໍ່? ຄລິກເລືອກເປັນ Montserrat OT. ບລັອກທີສອງຈະເປັນບລັອກ Replace. Replace ນັ້ນໝາຍຄວາມວ່າແທນທີ່ດ້ວຍຫຍັງ, ເຮົາກໍແທນທີ່ດ້ວຍຟອນ Montserrat OT ຫຼືໃຜທີ່ຢາກໄດ້ຟອນອື່ນກໍພິມໃສ່, ບໍ່ແມ່ນ ກໍເລືອກຟອນຕົວນັ້ນ. ກົດໂອເຄ ຈຶ່ງຈະໄດ້ເປັນແບບນີ້ ຄືຊອກຫາຟອນດອກຈຳປາແທນທີ່ດ້ວຍຟອນ Montserrat OT ແບບນີ້. ໃນນີ້ເຮົາຈະເຫັນມີສາມປຸ່ມ, ອະທິບາຍໜ້ອຍໜຶ່ງ. ປຸ່ມທີໜຶ່ງເປັນປຸ່ມ Replace. Replace ຄວາມໝາຍກໍຄືວ່າແທນໄປເທື່ອລະເລັກເທື່ອລະນ້ອຍ. ເຮົາກົດ Replace ມັນກໍຈະແທນທີ່ເປັນບ່ອນເປັນບ່ອນໄປ, ແທນທີ່ເທົ່າທີ່ເຮົາກົດ ວ່າຊັ້ນຊະ. Replace all ຄືແທນທີ່ທັງໝົດເລີຍ. ໃນທີ່ນີ້ເຮົາຢາກປ່ຽນທັງໝົດກໍກົດປຸ່ມນີ້ເລີຍ, ມັນກໍຈະປ່ຽນທັງໝົດໃຫ້ເຮົາບາດດຽວເລີຍ. ສ່ວນ Find next ຄວາມໝາຍຄືວ່າ ຂ້ອຍຍັງບໍ່ຢາກແທນທີ່ວັກນີ້ເທື່ອນະ, ກົດ Find next ມັນກໍຈະໄປຕົວໃໝ່ ໄປເລື້ອຍໆ ຈົນເຈົ້າຮູ້ສຶກວ່າ ອໍ ຂ້ອຍຢາກປ່ຽນວັກນີ້ນີ້ແຫຼະ ແລ້ວຈຶ່ງກົດໃສ່ Replace ແລ້ວມັນຈະປ່ຽນສະເພາະວັກນັ້ນ. ອັນນີ້ຂ້ອຍຈະກົດ Replace all ມັນຈະເດ້ງຂຶ້ນມາວ່າແທນທີ່ໄປທັງໝົດ 910 ກົດໂອເຄ ເທົ່ານີ້ແຫຼະ ສ່ຳນີ້ຊື່ໆ ເປັນອັນສຳເລັດ. ສ່ວນໃດທີ່ເປັນພາສາລາວ ມັນກໍຈະເປັນເພັດຊະລາດ OT ໃຫ້ເຮົາແບບນີ້. ພໍເປັນພາສາອັງກິດປຶບ ກໍຈະກາຍເປັນ Times New Roman ແບບນີ້. ມາເທັກນິກທີສອງຂອງຂ້ອຍກໍຄືການໃສ່ສາລະບານໂອໂຕ້ແມ່ນບໍ່? ຄລິບສາລະບານໂອໂຕ້ຂ້ອຍເຄີຍເຮັດໄປແລ້ວເທື່ອໜຶ່ງ, ແຕ່ຖ້າວ່າໃຜທີ່ຫາບໍ່ເຫັນ ຫຼືວ່າຫາເຫັນແລ້ວແຕ່ສຽງມັນບໍ່ແຈ້ງເປັນແນວໃດກໍຄອມເມັນບອກກັນໄດ້, ດຽວຂ້ອຍຈະເຮັດຄລິບໃໝ່ໃຫ້ເນາະ. ເຊັ່ນໂຕນີ້ ສົມມຸດໂຕນີ້ ສັງເກດໂຕຈຸດດຳໆສາມຫຼ່ຽມນີ້ເຫັນບໍ່? ອັນນີ້ໝາຍຄວາມວ່າເຈົ້າກຳລັງນຳໃຊ້ heading. Heading ກໍຄືວ່າເປັນຫົວຂໍ້ທີ່ເຮົາສາມາດເອົາໄປໃຊ້ເປັນສາລະບານໂອໂຕ້ໄດ້, ມັນຢູ່ໃນຄຳສັ່ງ heading ເດ້ ເປັນແບບນີ້. ນີ້ ໂຕນີ້ຈະມາວົງທີ່ນີ້, ປົກກະຕິມັນຈະວົງໃສ່ຄຳວ່າ normal ກໍຄືທົ່ວໄປແມ່ນບໍ່? ດຽວຂ້ອຍຈະເອົາໂຕນີ້ອອກກ່ອນ. ວາຍ ຂ້ອຍຈະເອົາໂຕນີ້ເປັນຄຳວ່າ ໂອ້ normal ນີ້ ໂອ້ຍ ຂໍ້ຄວາມໂຕນີ້ຈະເປັນຂໍ້ຄວາມຄຳວ່າ normal ແບບນີ້. ຈະເຫັນວ່າມັນບໍ່ມີໂຕດຳໆຄືກັບດ້ານເທິງແບບນີ້, ໂຕດ້ານເທິງຈະມີໂຕດຳໆຢູ່. ຫຼືຈະສັງເກດຢູ່ນີ້ກໍໄດ້, ອັນນີ້ຈະເປັນວົງ, ຄລິກໃສ່ນີ້ປຶບ ມັນກໍຈະເປັນ normal ທຳມະດາ. ຖ້າຂ້ອຍໃຊ້ວິທີຄລິກໃໝ່ ມັນເປັນສາມຈ້ຳຄືກັນ, ຕ້ອງເປັນ heading 3 ແມ່ນບໍ່? ຂ້ອຍໃຊ້ວິທີເອົາຕິກໃສ່ heading 3 ນີ້ ມັນຈະເປັນແບບນີ້. ທຸກເທື່ອທີ່ເຮົາຕິກຫັ້ນນະ ມັນຈະແປງສີ ແປງຟອນ ແປງຂະໜາດ. ແຕ່ລະເທື່ອເຈົ້າຕ້ອງມານັ່ງປ່ຽນສີຟອນຄືນ ປ່ຽນຂະໜາດຄືນຕ່າງໆ ມັນຈະຍາກ. ໃຫ້ເຮົາໃຊ້ວິທີນີ້. ສົມມຸດວ່າມັນເປັນແບບນີ້ແມ່ນບໍ່? ເຈົ້າຢາກໃສ່ ເຈົ້າກໍຄລິກໃສ່ໂຕທີ່ມັນເປັນ format ໂຕນີ້ ແລ້ວມາທີ່ format painter ຄລິກໃສ່ເທື່ອໜຶ່ງ ແລ້ວມາຕິກໃສ່ໂຕນີ້ ນີ້ ມັນຊິໄດ້. ດຽວແປັບໜຶ່ງ ທາສີມັນຊິນັ້ນກ່ອນ ແລ້ວເຮົາກໍທາສີ ເດ ເປັນອັນສຳເລັດ. ມັນຈະເປັນ heading 3 ເລີຍ ພ້ອມກັບ format ທີ່ແບບວ່າບໍ່ຕ້ອງມານັ່ງປ່ຽນສີຄືນ, ບໍ່ຕ້ອງມານັ່ງແປງຂະໜາດຟອນຄືນ. ຄິດວ່າໃຜຫຼາຍຄົນທີ່ເຄີຍນຳໃຊ້ໂຕນີ້ໜ້າຈະເຂົ້າໃຈວ່າຕ້ອງມານັ່ງປ່ຽນຄືນຕະຫຼອດນະ, ແຕ່ຖ້າເຈົ້າໃຊ້ວິທີນີ້ ຮັບຮອງບັນຫາເລື່ອງນີ້ມັນຈະງ່າຍຂຶ້ນເລີຍ. ແຕ່ຂໍ້ຄວນລະວັງກໍຄືວ່າ ຕ້ອງກັອບ format ແລ້ວກໍວາງຫົວຂໍ້ format ທີ່ກົງກັນ. ຖ້າເຈົ້າໄປກັອບຂອງ heading 3 ບັດເອົາໄປທາຂອງໂຕນີ້ທີ່ເປັນ heading 2 ມັນກໍຈະກາຍເປັນ heading 3 ເໝືອນກັນເດ້. ຢ່າສູ່ຫຼົງ. ແລ້ວອີກໜຶ່ງເທັກນິກທີ່ຢາກຈະເສີມກໍຄືວ່າ ກໍລະນີທີ່ເຮົາຂຽນໆໆໄປແລ້ວ ຄືໂຕນີ້ ເຮົາຂຽນໄປແລ້ວ 2.1.2 ຂໍ້ມູນຂອງເຮົາຈະຍາວໄປແບບນີ້ ເຮົາເລື່ອນໄປເລື່ອນມາບໍ? ເຈົ້າບໍ່ຕ້ອງເລື່ອນ, ເຈົ້າໃຊ້ວິທີເລື່ອນເມົາສ໌ມານີ້ ໂຕສີດຳໆນີ້ ເຈົ້າຄລິກໃສ່ເດ ມັນຈິປິດຂໍ້ຄວາມເຂົ້າໄປໃຫ້ເຈົ້າ ເຮັດໃຫ້ບົດຂອງເຈົ້າຫຍໍ້ໜ້າຂຶ້ນມາແບບນີ້ ຫຼື 2.1.2 ແລ້ວ ແລ້ວກົດປິດໄປ .3 ແລ້ວ ແລ້ວຂ້ອຍກໍກົດປິດໄປ ແບບນີ້ ຮູບມັນຈະເປັນແບບນີ້. ຂໍ້ເສຍຄືຮູບຂອງມັນ. ອັນນີ້ໃຊ້ເພື່ອຫຍັງ? ໃຊ້ເພື່ອໃນກໍລະນີທີ່ເຮົາຕ້ອງການຈະເບິ່ງຫົວຂໍ້ວ່າ ເຮົາວາງຫົວຂໍ້ 2.1.1 2.1.2 .3 ແລ້ວ ຕໍ່ໄປຕ້ອງ .4. ບາງຄົນຂຽນໆໆໄປແລ້ວ ຕ້ອງຈ້ຳຫຍັງຕໍ່? ຕ້ອງໄດ້ວົນກັບມາເບິ່ງອີກວ່າ ຕໍ່ໄປແມ່ນຂໍ້ສອງຈ້ຳຫຍັງ ແບບນີ້. ແລ້ວອີກໜຶ່ງຂໍ້ງ່າຍກໍຄືວ່າ ໃນເວລາກັອບ format ເຮົາກໍມາຄລິກໃສ່ ແລ້ວເຮົາກໍຄລິກໃສ່ ຈາກນັ້ນໄປທາສີໃສ່ format ຂອງເຮົາກໍຊິໄດ້ເລີຍ ຫຼືເຈົ້າບໍ່ຕ້ອງທາສີກໍໄດ້ ເຈົ້າຄລິກໃສ່ລ້າໆຊື່ໆ ແລ້ວຄ່ອຍພິມນຳຫຼັງກໍໄດ້ຄືກັນ. ກໍປະມານນີ້ສຳລັບເທັກນິກເລັກໆນ້ອຍໆໃນການຂຽນບົດເນາະ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ ກໍຢ່າລືມກົດໄລ, ແຊ ຫຼື ຄອມເມັນມາບອກກັນແດ່. ແຕ່ໃຜທີ່ຢາກໄດ້ເທັກນິກໃໝ່ໆໃນການຂຽນບົດໃຫ້ມັນງ່າຍ ຫຼືຂຽນບົດໄປແລ້ວ ເຮັດເອກະສານໄປແລ້ວເຈີບັນຫາຕົວໃດ ກໍສາມາດຄອມເມັນມາບອກກັນໄດ້. ດຽວຂ້ອຍຈະລອງຊອກຫາວິທີງ່າຍໆ ໃຫ້ການເຮັດວຽກຂອງເຮົາງ່າຍຂຶ້ນໃຫ້. ໃຜທີ່ຍັງບໍ່ໄດ້ກົດຕິດຕາມ ຢ່າລືມເຂົ້າໄປກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້, ເວລາຂ້ອຍມີຄລິບໃໝ່ໆ ຄວາມຮູ້ດີໆ ຈະໄດ້ແຈ້ງເຕືອນຫາ. ສຳລັບຄລິບນີ້ ກ່ອນຈາກກັນ ຄິດຫາ Word Excel ຄິດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.